ມາໃນຄອນເທັນໃໝ່ເນາະ ກໍຄືຄອນເທັນນີ້ເລີຍ. ເປັນຄອນເທັນນີ້ເນາະ ຄືຄອນເທັນໃໝ່ຂອງມຸ້ຍເນາະ ແບບວ່າ ແບບຄິດຊື່ຄອນເທັນແລ້ວມາເຈີຄອນເທັນນີ້ ຄຳວ່າແກະລອງເນາະ. ຄອນເທັນແກະລອງນີ້ໝາຍເຖິງມຸ້ຍຈະແບບວ່າອັບເດດແບຣນອີ່ຫຍັງຕ່າງໆ ທີ່ມຸ້ຍອັບເດດມາໃໝ່ ຫຼືວ່າຊື້ມາໃໝ່ ຫຼືວ່າທາງແບຣນອີ່ຫຍັງຕ່າງໆໃຫ້ມາເນາະ ມຸ້ຍຈະມາແກະລອງພ້ອມກັນກັບທຸກຄົນເລີຍ. ສຳລັບຜະລິດຕະພັນທີ່ມຸ້ຍຈະມາແກະລອງເນາະ ກໍຄືເປັນຟອງນ້ຳໂຕນີ້ເລີຍ. ນີ້ເປັນຟອງນ້ຳທຸກຄົນເນາະ ຂອງ Whole Life ເນາະ ລຸ້ນ Beauty Blender. ແກະອອກມາດ້ານໃນຈະເປັນແບບນີ້ເນາະ ມີຟອງນ້ຳທັງໝົດສີ່ອັນເດີ ແລ້ວກໍຈະມີບ່ອນເກັບຟອງນ້ຳໃຫ້ເຮົາພ້ອມເນາະ. ເວົ້າຕາມຕົງຄືຕອນແລກທີ່ມຸ້ຍຊື້ມາແຄ່ຢາກໄດ້ບ່ອນທີ່ແບບວ່າເຮົາເກັບຟອງນ້ຳເສີຍໆເນາະ. ສຳລັບຟອງນ້ຳນີ້ມຸ້ຍກໍບໍ່ໄດ້ຄິດວ່າມັນຈະເວີກ ຫຼືວ່າມັນຈະຫຍັງຕ່າງໆເນາະ ແຕ່ວ່າມຸ້ຍມາຈັບແລ້ວຮູ້ສຶກວ່າມັນ ນິ້ມເນາະ ກໍເລີຍມາເຮັດຄລິບແກະລອງໃຫ້ທຸກຄົນເບິ່ງກັນນັ້ນເອງ. ເລີ່ມມາຈາກນ້ອງຟອງນ້ຳ ທຸກຄົນ ຢາກໃຫ້ບີບໃຫ້ເບິ່ງເລີຍເນາະ. ນ້ອງຟອງນ້ຳແບບວ່າ ອັນນີ້ເປັນຕອນທີ່ນ້ອງປຽກ ເປັນຕອນທີ່ນ້ອງແຫ້ງ ບໍ່ແມ່ນນ້ອງປຽກ ເປັນຕອນທີ່ນ້ອງແຫ້ງຢູ່ເນາະ ແບບວ່ານ້ອງນິ້ມອະ ນ້ອງແບບນິ້ມນຸ້ມທຸກອັນເລີຍ ທຸກອັນຄືແບບນິ້ມ. ດຽວຈັບໃຫ້ເບິ່ງທຸກອັນເລີຍເນາະ. ໂຕນີ້ນິ້ມທຸກຄົນເນາະ ນ້ອງແບບນິ້ມສຸດໆ. ແລ້ວຄືຖ້າວ່າເຮົາເອົາແບບນ້ອງໄປໃສ່ນ້ຳເນາະ ຈຸ່ມນ້ຳແລ້ວ ນ້ອງຕ້ອງນິ້ມໂຄດໆເລີຍເນາະ. ໂຕນີ້ຈະເປັນຟອງນ້ຳແບບນີ້ເນາະ ຟອງນ້ຳຈະມີທັງໝົດສີ່ອັນແບບນີ້ທຸກຄົນ ຟອງນ້ຳຈະມີທັງໝົດສີ່ອັນແບບນີ້ເນາະ. ແລ້ວກໍຈະມີໂຕນີ້ເນາະ ມື້ນີ້ເຮົາຈະມາລອງລົງຮອງພື້ນໃຫ້ທຸກຄົນເບິ່ງກັນເນາະ. ອັນນີ້ມຸ້ຍລອງໃຊ້ຄັ້ງແລກຄືກັນ. ໂອເຄ ດຽວຕໍ່ໄປມຸ້ຍຈະໄປຈຸ່ມນ້ຳເນາະ ແລ້ວເອົາມາລົງຄຣີມຮອງພື້ນ ແລ້ວກໍລົງຄອນຊີລເລີໃຫ້ທຸກຄົນເບິ່ງກັນ. ຕຳຄອນຊີລເລີລົງໄປແບບນີ້ເນາະທຸກຄົນ. ແລ້ວມຸ້ຍຈະມາໃຊ້ໂຕຟອງນ້ຳໂຕນີ້ເນາະ ໃນການທີ່ແບບວ່າມາແທັບ ມາເຄຍຕ່າງໆ. ຄືແບບສຳຜັດແລກທີ່ລົງໄປໃນໜ້າເນາະ ຄືແບບນິ້ມຂັ້ນສຸດເລີຍເນາະ ຄືແບບເນື້ອນາງແບບ ຄືຮູ້ສຶກວ່າຟອງນ້ຳເວລາລົງໄປໜ້າປຶບ ມັນຈະບໍ່ບາດໜ້າເນາະທຸກຄົນ ມັນຈະບໍ່ບາດໜ້າເລີຍ. ເຮີ້ຍ ເອົາດີໆ ງົງອະ ຢາກຮູ້ວ່ານ້ອງໄປຢູ່ໃສມາ ເປັນຫຍັງຄືຫາກະເຈີນ້ອງວະ. ຕໍ່ໄປເຮົາຈະມາລົງຟາວເດຊັ່ນກັນ ໂຕນີ້ເລີຍ Maybelline New York. ເບິ່ງຈາກສະພາບແລ້ວເນາະ ຈະໝົດແລ້ວເນາະ ດຽວໜ້າຈະມີຟອງທີສອງເນາະ ເພາະວ່າມັນໃຊ້ດີເນາະ. ດຽວມຸ້ຍຈະຍົດ ດຽວມຸ້ຍຈະບີບໄປທີ່ປາກມືກ່ອນເນາະ ແລ້ວມຸ້ຍຈະຄ່ອຍມາແທັບບໍລິເວນໃບໜ້າຂອງເຮົານັ້ນເອງເນາະ. ແລ້ວມຸ້ຍກໍມາໃຊ້ຟອງນ້ຳຕົວເກົ່າເລີຍໃນການທີ່ຈະມາລົງນ້ອງເນາະ. ເອົາເບື້ອງໃດກໍໄດ້ທີ່ແບບວ່າທຸກຄົນ ດຽວມຸ້ຍຂໍລົງເບື້ອງສ່ວນກົ້ນເນາະ ເພາະວ່າຮູ້ສຶກວ່າກົ້ນມັນກະໜ້າຈະເວີກເນາະ. ແທັບນ້ອງລົງໄປ. ທຸກຄົນເຫັນຄວາມນິ້ມຂອງມັນບໍ່? ມັນເດ້ງຢູ່ນະ. ໂອ້ໂຫ ເຫັນຄວາມແຕກຕ່າງ. ຂ້າງນີ້ຄືບໍ່ທັນໄດ້ລົງເນາະ ຂ້າງນີ້ຄືແບບວ່າລົງແລ້ວ ງານຜິວກໍຈະມາເນາະ. ດຽວມຸ້ຍຈະມາລົງຂ້າງນີ້ກັນ. ໃຊ້ນ້ອງຟອງນ້ຳເຊັ່ນດຽວກັນເນາະ ໃນການມາລົງ ແທັບໆໆໆ ບໍລິເວນດ້ວຍ. ສຳລັບງານຄອນຊີລເລີ ແລ້ວກໍຟາວເດຊັ່ນເນາະ ກໍຈະປະມານນີ້ເນາະທຸກຄົນ. ກໍຈະມີຄວາມແບບວ່າງານຜິວເນາະ ເບິ່ງໄດ້ເຖິງຄວາມແຕກຕ່າງຈາກຕອນແລກທີ່ມຸ້ຍເປີດຄລິບມາເລີຍເນາະ. ຮູ້ສຶກວ່າໂຕນີ້ຈະມີຄວາມແບບວ່າງານຜິວ ຜິວກໍຈະມີຄວາມແບບຜ່ອງໆຂຶ້ນມາ ເປັນຜິວອະ ມັນຈະມີຄວາມເປັນຜິວເນາະ ໃນການລົງຟອງນ້ຳໂຕນີ້ເນາະ. ບອກໄດ້ເລີຍວ່າຟອງນ້ຳໂຕນີ້ເປັນຟອງນ້ຳທີ່ສາມາດທຽບກັບງານຟອງນ້ຳເຄົາເຕີແບຣນດັງໆໄດ້ເລີຍນະທຸກຄົນ. ແບບລອງ ຕ້ອງລອງ ແລ້ວທຸກຄົນຈະຮູ້ເນາະ ຕ້ອງລອງ. ເພາະມຸ້ຍເປັນຄົນທີ່ຄ່ອນຂ້າງມັກໃຊ້ຟອງນ້ຳໃນການລົງຮອງພື້ນ ຫຼືວ່າລົງຄອນຊີລເລີຫຍັງຕ່າງໆເນາະ ເພາະວ່າ ໜຶ່ງ ມັນຈະບໍ່ເປື້ອນມື ສອງ ແມ່ນມັນຈະໄດ້ແບບງານຜິວທີ່ແບບວ່າເປັນຜິວ ມັນຈະບໍ່ແບບ ມັນຈະບໍ່ເປັນເຄຣກກີ້ ມັນຈະບໍ່ແບບເຍີ້ມຫັ້ນນະ ເພາະວ່າມຸ້ຍຈະມັກໃຊ້ຟອງນ້ຳຫຼາຍກວ່າເນາະ ໃນການທີ່ແທັບ ແທັບ ແທັບ. ຟີນິຊກໍຈະປະມານນີ້ເນາະທຸກຄົນ. ດຽວມຸ້ຍຂໍໂຕໄປ ທາລິບສະຕິກແລ້ວກໍໄປລົງປົງລົງແປ້ງຫຍັງຕ່າງໆກ່ອນເນາະ. ຈະມາລົງແປ້ງ Translucent Powder ເນາະ ດ້ວຍຕົວນີ້ເລີຍ ມັນຈະເປັນຫົວແບບຕັດໆແບບນີ້ເນາະທຸກຄົນເນາະ. ຮູ້ສຶກວ່າຖ້າວ່າເອົາມາລົງແປ້ງໜ້າຈະເວີກເນາະ. ດຽວມຸ້ຍຈະເອົາຕົວນີ້ມາລອງລົງແປ້ງ Translucent Powder ເບິ່ງເນາະ. ຄວາມແບບກະຈົງກະຕ່າຍກໍຖືວ່າເຮັດວຽກໄດ້ດີເນາະ. ນ້ອງກໍມີຄວາມປັງ. ຂໍຕົວໄປແຕ່ງໜ້າຕື່ມກ່ອນໜ້ອຍໜຶ່ງເນາະ ແລ້ວມຸ້ຍຈະມາສະຫຼຸບໃຫ້ທຸກຄົນເບິ່ງກັນວ່າ ມັນຄວນມີຫຼືວ່າຈັ່ງໃດ. ໄປກັນ. ໂອເຄເນາະ ຕອນນີ້ຄືມຸ້ຍຈະມາສະຫຼຸບງ່າຍໆເລີຍເນາະວ່າ ຟອງນ້ຳສີ່ໂຕນີ້ໃຊ້ແລ້ວຮູ້ສຶກຈັ່ງໃດເນາະ. ກໍຄືສຳລັບເນື້ອຟອງນ້ຳເນາະ ທັງສີ່ໂຕເລີຍເນາະ ມີຄວາມນຸ້ມ ແລ້ວກໍມີຄວາມແບບຊອບໆແບບນີ້ເນາະ. ອັນນີ້ຄືແບບສອງອັນນີ້ຄືມຸ້ຍບໍ່ທັນໄດ້ຈຸບນ້ຳເນາະ ກໍຄືແບບວ່າເຫັນຄວາມນຸ້ມຂອງນ້ອງບໍ່ ຫັ້ນແຫຼະ. ແລ້ວກໍສອງໂຕ ແລ້ວກໍອີກໂຕນີ້ທີ່ແບບມຸ້ຍຈຸບນ້ຳມາໃຊ້ເນາະ ກໍຄືແບບເຫັນບໍ່ ນາງນຸ້ມ ນຸ້ມອີ່ຫຼີເນາະທຸກຄົນ. ເລື່ອງຄວາມນຸ້ມມຸ້ຍໃຫ້ 10 ເລີຍເນາະ ເລື່ອງຄວາມນຸ້ມມຸ້ຍໃຫ້ 10. ຢ່າງໜຶ່ງເນາະ ກໍຄືຢາກບອກວ່າເວລາທີ່ເຮົາໃຊ້ໄປແລ້ວ ມັນຈະບໍ່ຄ່ອຍກິນເນື້ອຜະລິດຕະພັນເຮົາເຂົ້າໄປຫຼາຍເນາະທຸກຄົນ ຈະແບບກິນເຂົ້າໄປໜ້ອຍ ໜ້ອຍທີ່ສຸດເລີຍເນາະ. ສຳລັບຟອງນ້ຳລຸ້ນນີ້ເນາະ ຮູ້ສຶກວ່າມັນກິນເນື້ອຜະລິດຕະພັນຂອງເຮົາເຂົ້າໄປໜ້ອຍທີ່ສຸດເລີຍເນາະ ໂຕນີ້ເນາະ. ແລ້ວອີກໂຕໜຶ່ງເນາະ ກໍຄືໂຕນີ້ເນາະ ສາມາດເອົາໄປລົງຄຣີມຄອນທົວດ້ານຂ້າງໄດ້ ແລ້ວກໍສາມາດເອົາລົງແບບພວກແປ້ງ Translucent Powder ຫຼືວ່າແທັບພວກ Foundation ໄດ້ເລີຍເນາະ ເພາະວ່າໂຕນີ້ມັນເຮັດມາແບບຫົວຕັດແບບນີ້ ສາມາດໃຊ້ວຽກໄດ້ງ່າຍ ສາມາດແບບໃຊ້ໄດ້ງ່າຍເລີຍເນາະ. ຄອນເທັນແກະລອງຂອງເຮົາກໍຈະມີປະມານນີ້ເນາະ. ສຳລັບໃຜທີ່ເບິ່ງຄລິບນີ້ແລ້ວເນາະ ຖ້າວ່າຍັງບໍ່ທັນໄດ້ກົດ Subscribe ຊ່ອງປຶ້ມມືທັບໄຊເນາະ ກໍຢ່າລືມກົດ Subscribe ຢູ່ລຸ່ມນີ້ໄດ້ເລີຍເນາະ. ກົດ Subscribe ແລ້ວກໍກົດປຸ່ມກະດິ່ງພ້ອມເນາະ ເວລາທີ່ມຸ້ຍອັບຄລິບໃໝ່ໆເນາະ ຈະໄດ້ບໍ່ພາດກັນເນາະ ເພາະມັນຈະເປັນປຸ່ມແຈ້ງເຕືອນເນາະທຸກຄົນເນາະ. ກົດປຸ່ມກະດິ່ງບາດໜຶ່ງເນາະ ແລ້ວເຮົາຈະມາເຈີກັນ. ແລ້ວກະໃຜທີ່ຢາກໃຫ້ມຸ້ຍເຮັດຄອນເທັນໃດອີກ ກໍສາມາດຄອມເມັນບອກໄດ້ເນາະ ຫຼືວ່າຄລິບນີ້ເປັນຈັ່ງໃດ ທຸກຄົນເບິ່ງແລ້ວຮູ້ສຶກວ່າມັນຂາດຕົກບົກຜ່ອງບ່ອນໃດ ກໍສາມາດຄອມເມັນບອກໄດ້. ໃຜທີ່ມັກຄລິບນີ້ແລ້ວກໍຢ່າລືມກົດໄລ Thumbs up ໃຫ້ມຸ້ຍແດ່ເດີ ແລະທີ່ສຳຄັນກໍຢ່າລືມກົດແຊໃຫ້ໝູ່ແດ່ເນາະ ເພາະວ່າຈະໄດ້ໃຫ້ແບບໝູ່ໆມາເບິ່ງກັນເນາະວ່າ ຂອງທີ່ມຸ້ຍແກະລອງແບບນີ້ນີ້ ມັນໃຊ້ແລ້ວດີຫຼືວ່າຈັ່ງໃດເນາະ ສາມາດເອົາໄປແບບເມົ້າມອຍກັບໝູ່ໄດ້ເນາະ. ໂອເຄ ປະມານນີ້ເລີຍເນາະ ແລ້ວເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ ບາຍ.